ການດຳເນີນກອງປະຊຸມສະໄໝສາມັນເທື່ອທີ 9 ຂອງສະພາແຫ່ງຊາດຊຸດທີ 9 ໃນພາກບ່າຍ ແມ່ນສຸມໃສ່ພິຈາລະນາວຽກງານການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ. ທ່ານ ໄພວີ ສີບົວລິພາ ລັດຖະມົນຕີກະຊວງຍຸຕິທຳ ໄດ້ຂຶ້ນລາຍງານຜົນສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ເຊິ່ງທ່ານໄດ້ຍົກໃຫ້ເຫັນເຖິງສະພາບລວມໃນການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍ, ຍົກໃຫ້ເຫັນດ້ານດີ, ດ້ານອ່ອນ, ບົດຮຽນທີ່ຖອດຖອນໄດ້, ທິດທາງແຜນການໃນຕໍ່ໜ້າ ແລະ ຂໍ້ສະເໜີໄລຍະຜ່ານມາ ກະຊວງ, ອົງການ ຕະຫຼອດຮອດອົງການປົກຄອງທ້ອງຖິ່ນ ໄດ້ເອົາໃຈໃສ່ຈັດຕັ້ງປະຕິບັດວຽກງານດັ່ງກ່າວຢ່າງແຂງແຮງ ແລະ ເລິກເຊິ່ງ, ເຮັດໃຫ້ພະນັກງານລັດຖະກອນ, ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ປະຊາຊົນລາວບັນດາເຜົ່າ ມີສະຕິຕື່ນຕົວເຄົາລົບ ແລະ ປະຕິບັດກົດໝາຍສູງຂຶ້ນ, ສັງຄົມມີຄວາມສະເໝີພາບ, ສະຫງົບ, ເປັນລະບຽບຮຽບຮ້ອຍ ແລະ ຍຸຕິທຳໂດຍພື້ນຖານ. ກົດໝາຍໃນຄວາມຮັບຜິດຊອບຂອງລັດຖະບານມີ 147 ກົດໝາຍ, ໄດ້ໂຄສະນາເຜີຍແຜ່ 143 ກົດໝາຍ, ຄຽງຄູ່ກັບຜົນສຳເລັດ ຍັງພົບຂໍ້ຫຍຸ້ງຍາກທີ່ເປັນສິ່ງທ້າທາຍ ເປັນຕົ້ນ ບຸກຄະລາກອນທີ່ເຮັດວຽກງານໂຄສະນາເຜີຍແຜ່ກົດໝາຍ ຍັງມີຄວາມຈຳກັດດ້ານປະລິມານ ແລະ ຄຸນນະພາບ, ສະພາບຈຸດພິເສດຂອງປະເທດເຮົາ, ປະຊາຊົນຈຳນວນໜຶ່ງອາໄສຢູ່ເຂດພູດອຍ, ຫ່າງໄກສອກຫຼີກ, ເຮັດໃຫ້ການເຂົ້າເຖິງກົດໝາຍຂອງພົນລະເມືອງພົບກັບຄວາມຫຍຸ້ງຍາກ. ພົນລະເມືອງຈຳນວນໜຶ່ງມີແນວຄິດຫຼົບຫຼີກຈາກການຈັດຕັ້ງປະຕິບັດຫຼັກການ, ລະບຽບການ ແລະ ມາດຕະການຂອງກົດໝາຍ, ຮູ້ກົດໝາຍແຕ່ຈິງໃຈບໍ່ປະຕິບັດ, ສວຍໃຊ້ຊ່ອງວ່າງຂອງກົດໝາຍເພື່ອຫາຜົນປະໂຫຍດສ່ວນຕົວ ແລະ ຄອບຄົວ, ການຊອກແຫຼ່ງທຶນ, ການຕອບສະໜອງດ້ານວັດຖຸອຸປະກອນ, ພາຫະນະ ເຂົ້າໃນວຽກງານໂຄສະນາເຜີຍແຜ່ກົດໝາຍ ຍັງບໍ່ທັນພຽງພໍກັບຄວາມຮຽກຮ້ອງຕ້ອງການຂອງວຽກງານຕົວຈິງ. ທິດທາງແຜນການໃນຕໍ່ໜ້າ. ໜຶ່ງ, ຍົກລະດັບດຳລັດຂອງລັດຖະບານວ່າດ້ວຍການໂຄສະນາເຜີຍແຜ່ນິຕິກຳຂຶ້ນມາເປັນກົດໝາຍ. ອັນນີ້ນີ້ພວກເຮົາໄດ້ສະເໜີເຂົ້າຢູ່ໃນແຜນການສ້າງກົດໝາຍ 2026 ຫາ 2030 ແລ້ວ, ຈະຍົກລະດັບຂອງດຳລັດນີ້ຂຶ້ນເປັນກົດໝາຍ. ສອງ, ເພີ່ມທະວີບົດບາດຄຸ້ມຄອງມະຫາພາກວຽກງານໂຄສະນາເຜີຍແຜ່ກົດໝາຍ ໂດຍການສ້າງແຜນການພັດທະນາການໂຄສະນາເຜີຍແຜ່ກົດໝາຍແຕ່ປີ 2026 ຫາ 30 ເພື່ອຊຸກຍູ້ຕິດຕາມກວດກາການຈັດຕັ້ງໂຄສະນາເຜີຍແຜ່ກົດໝາຍຂອງຂະແໜງການຕ່າງໆໃຫ້ເປັນລະບົບ. ສາມ, ສ້າງພະນັກງານໂຄສະນາເຜີຍແຜ່ນິຕິກຳຂອງຂະແໜງການຕ່າງໆ ດ້ວຍການຝຶກອົບຮົມໄລຍະສັ້ນ, ໄລຍະຍາວ ໃຫ້ມີຄຸນນະພາບສູງຂຶ້ນກວ່າເກົ່າ. ສີ່, ດຳເນີນການປະເມີນ ແລະ ເກັບກຳສະຖິຕິການໂຄສະນາເຜີຍແຜ່ກົດໝາຍ ແນໃສ່ປັບປຸງກົນໄກ, ຮູບການ, ວິທີການໂຄສະນາເຜີຍແຜ່ນິຕິກຳ ໃຫ້ມີຄວາມດຶງດູດ, ແທດເໝາະກັບລະດັບຄວາມຮັບຮູ້, ຄວາມສົນໃຈຂອງເປົ້າໝາຍ ແລະ ໃຫ້ສອດຄ່ອງກັບສະພາບຈຸດພິເສດຂອງສູນກາງ ແລະ ທ້ອງຖິ່ນ. ຫ້າ, ປັບປຸງກົນໄກປະສານສົມທົບລະຫວ່າງບັນດາກະຊວງ, ອົງການທີ່ຂຶ້ນກັບລັດຖະບານ ເພື່ອຕິດຕາມກວດກາ ແລະ ຊຸກຍູ້ວຽກງານໂຄສະນາເຜີຍແຜ່ກົດໝາຍ ໃຫ້ມີຄວາມໂລ່ງລ່ຽນກວ່າເກົ່າ. ຫົກ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການໂຄສະນາເຜີຍແຜ່ກົດໝາຍ ເປັນຕົ້ນ ດ້ານງົບປະມານ, ພາຫະນະ ແລະ ອຸປະກອນຮັບໃຊ້ຕ່າງໆໃຫ້ພຽງພໍ. ຈາກນັ້ນ, ຕາງໜ້າຄະນະປະຈຳສະພາແຫ່ງຊາດ ແລະ ສະມາຊິກສະພາແຫ່ງຊາດ ໄດ້ປະກອບຄຳຄິດຄຳເຫັນຕໍ່ການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍທົ່ວປະເທດຂອງລັດຖະບານ ທີ່ເຫັນວ່າການຈັດຕັ້ງປະຕິບັດຍັງບໍ່ທັນເປັນລະບົບຕໍ່ເນື່ອງ, ການໂຄສະນາຍັງບໍ່ທັນຄົບຖ້ວນ, ບໍ່ທັນທົ່ວເຖິງ, ບໍ່ເປັນມືອາຊີບ, ເຊິ່ງມັນສະທ້ອນໃຫ້ເຫັນວ່າການຄຸ້ມຄອງລັດ, ຄຸ້ມຄອງສັງຄົມດ້ວຍກົດໝາຍຍັງບໍ່ທັນເຂັ້ມງວດ, ບໍ່ທັນເດັດຂາດ, ເຮັດໃຫ້ເກີດມີບາງປາກົດການຫຍໍ້ທໍ້ທາງສັງຄົມ. ເພື່ອເຮັດໃຫ້ວຽກງານໂຄສະນາເຜີຍແຜ່ກົດໝາຍໄດ້ຮັບການຈັດຕັ້ງປະຕິບັດຢ່າງມີປະສິດທິພາບ ແລະ ປະສິດທິຜົນ, ຄະນະປະຈຳສະພາແຫ່ງຊາດຂໍສະເໜີເພີ່ມເຕີມອີກ. ໜຶ່ງ, ໃຫ້ຄົ້ນຄວ້າສ້າງຄູ່ມືໂຄສະນາເຜີຍແຜ່ກົດໝາຍ ໂດຍຄັດຈ້ອນເອົາເນື້ອໃນຂອງກົດໝາຍທີ່ຕິດພັນກັບຄວາມຮັບຜິດຊອບການເມືອງຂອງພະນັກງານລັດຖະກອນ, ທະຫານ, ຕຳຫຼວດ ກໍຄືເນື້ອໃນທີ່ຕິດພັນກັບຊີວິດປະຈຳວັນຂອງປະຊາຊົນ ເພື່ອໂຄສະນາເຜີຍແຜ່ເຊື່ອມຊຶມໃຫ້ເລິກເຊິ່ງ ແລະ ແທດເຖິງກວ່າເກົ່າ, ໂດຍສະເພາະໃຫ້ຖືກກັບເປົ້າໝາຍທີ່ຈະໂຄສະນາເຜີຍແຜ່. ສອງ, ຄະນະພັກ, ຄະນະນຳກະຊວງ, ອົງການລັດ ຕ້ອງໄດ້ເພີ່ມທະວີຊີ້ນຳຢ່າງໃກ້ຊິດຕໍ່ວຽກງານໂຄສະນາເຜີຍແຜ່ກົດໝາຍໃຫ້ຫຼາຍຂຶ້ນຕື່ມ, ຄົ້ນຄວ້າສ້າງຖານຂໍ້ມູນຂ່າວສານດ້ານກົດໝາຍທີ່ທັນສະໄໝ ເພື່ອເປັນແຫຼ່ງຂໍ້ມູນໃຫ້ປະຊາຊົນບັນດາເຜົ່າໄດ້ເຂົ້າເຖິງກົດໝາຍສະດວກ ແລະ ວ່ອງໄວກວ່າເກົ່າ. ເພື່ອເປັນການປະກອບສ່ວນເຮັດໃຫ້ການໂຄສະນາເຜີຍແຜ່ກົດໝາຍໄດ້ຮັບຜົນດີນັ້ນ, ຂ້າພະເຈົ້າຂໍສະເໜີ ບາງຈຸດດັ່ງນີ້. ອັນທີໜຶ່ງນີ້ກະແມ່ນສະເໜີລັດຖະບານເພີ່ມງົບປະມານເຂົ້າໃນການໂຄສະນາເຜີຍແຜ່ກົດໝາຍນີ້ໃຫ້ພຽງພໍ. ອັນທີສອງ ຄວນມີປຶ້ມຄູ່ມືການໂຄສະນາເຜີຍແຜ່ກົດໝາຍແຕ່ລະກົດໝາຍ ເພື່ອຄວາມເປັນເອກະພາບໃນທາງປະຕິບັດ ແລະ ປຶ້ມນັ້ນກໍຄວນມີເນື້ອໃນທີ່ຮັດກຸມເລິກເຊິ່ງ, ຄັດຈ້ອນເອົາບາງເນື້ອໃນທີ່ສຳຄັນ ທີ່ຕິດພັນກັບຄວາມຮັບຜິດຊອບຂອງແຕ່ລະພາກສ່ວນ ດັ່ງຂ້າພະເຈົ້າໄດ້ກ່າວໄປ. ພ້ອມນີ້ທີ່ປະຊຸມໄດ້ພິຈາລະນາຮ່າງມະຕິວ່າດ້ວຍການຮັບຮອງເອົາບົດລາຍງານຂອງລັດຖະບານກ່ຽວກັບຜົນການສະຫຼຸບຕີລາຄາການໂຄສະນາເຜີຍແຜ່ກົດໝາຍທົ່ວປະເທດ, ເຊິ່ງໄດ້ຮັບຮອງເອົາການສະຫຼຸບຕີລາຄາທິດທາງການຈັດຕັ້ງປະຕິບັດວຽກງານໂຄສະນາເຜີຍແຜ່ກົດໝາຍໃນທົ່ວປະເທດ ເພື່ອເຮັດໃຫ້ການຈັດຕັ້ງປະຕິບັດໃນຕໍ່ໜ້າດີຂຶ້ນກວ່າເກົ່າ. ເພາະວ່າການໂຄສະນາເຜີຍແຜ່, ສຶກສາອົບຮົມ, ສ້າງສະຕິເຄົາລົບກົດໝາຍ ເປັນວຽກງານໜຶ່ງທີ່ມີຄວາມສຳຄັນ, ເພາະເປັນການໂຄສະນາເຜີຍແຜ່ແນວທາງນະໂຍບາຍທີ່ໄດ້ຜັນຂະຫຍາຍມາເປັນຫຼັກການ, ລະບຽບການ ແລະ ມາດຕະການອັນລະອຽດໃນທຸກຂົງເຂດວຽກງານ.